ຍັງບໍ່ເຫຼືອເອົາ. ຄົນງານເຮົາໄປຕອນແລງທຸກຄົນ ນີ້ ມີແຕ່ປາຊິວ ປາອັນນີ້ກໍມີ ປາດຸກປາຄໍ່ນີ້ກໍມີ. ເອີ ອອກທາງແລ້ວ ອອກແລ້ວ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນແລງໆນະ. ມື້ນີ້ເຮົາກະຊິຢູ່ບໍ່ໄດ້ອີກທຸກຄົນ ຊິໄປຫາຢູ່ຫາກິນກ່ອນ ບັດນີ້ຢູ່ບ້ານເຮົານີ້ແຫຼະ ໄປຫາສອນປາຊິວ ສອນອີກຸ້ງກ່ອນ. ພຸ້ນແຫຼະ ສອນໃນໜອງພຸ້ນ ຊິເອົາລົດໄຖໄປນຳມື້ນີ້. ນີ້ ສິ່ງທີ່ຊິພາເຮົາໄປມື້ນີ້ ໄກເຕີບ ບ່ອນໄປສອນນະ ປະມານຫຼັກກວ່າໆພຸ້ນແຫຼະ. ພຸ້ນ ຄົນຊິໄປສອນກຸ້ງຊ່ອຍ ລະ ລະເອີຍ ບັກຫຼ້າໄປໃສ ບັກຫຼ້າໄປໃສ? ເສືອເອົາໄປເລີຍ. ໄປ ໄປ ບັດນີ້ ໄກເຕີບເລີຍທຸກຄົນເລີຍ. ອາກາດກະແດດແດດທຸກຄົນ ເທິງຮ້ອນເທິງແດດ ຍາມແລງນີ້. ຕອນນີ້ກະເວລາ 3 ໂມງແລ້ວລະ. ຢາກກິນອູປາຊິວກັບກ້ອຍກຸ້ງນຳ ກະໄດ້ໄປ ເພື່ອຊີວິດບ້ານໂພນສູງເຮົາພຸ້ນ. ໜອງສາກະຢູ່ບ້ານໂພນສະຫວັນພຸ້ນ ຫຼືວ່າເປັນບ້ານອື່ນນີ້ນະ ແຕ່ວ່າບ້ານໃກ້ຄຽງກັນນີ້ແຫຼະ. ກຳລັງຊິຮອດໜອງສາທຸກຄົນເອີຍ. ນີ້ແຫຼະ ຖຽງຫຼັງນີ້ ເຂົາເຈົ້າມີໜອງສານະ ປູປານານ້ຳກະຫຼາຍ. ຮອດແລ້ວບາດນີ້ ຈອດໄວ້ນີ້ແຫຼະ. ລົງມາ ລົງມາດຽວ. ໂອ້ ຊິງຈົມເດີບັກນີ້. ໂອ້ຍ ມັນໜັກບໍ່ໜັກ ໂຕມັນ ມາ ໂອ້ຍ ມາລູກຊາຍນີ້ ອຶບ ບັກຫຼ້າມາຫຍັງ? ໄປ. ໂອ້ ສາບງາມອີ່ຫຼີ. ໃຜລະສາບ ເຈົ້າບໍ່? ໂອ້ ງາມເດີ. ໂອ້ ຫ້ອງນ້ຳບໍ່ນີ້? ໂອ້ ເຈ້ເພິ່ນເຮັດຫ້ອງນ້ຳໃໝ່ພຸ້ນ. ເຮັດໃໝ່ເລື້ອຍໆ ຕັ້ງໂຕໃໝ່ເລື້ອຍໆ. ເອີ ເຮັດໃໝ່. ໂອ້ ບັກມ່ວງໂຕນີ້ຫຼາຍເນາະ. ເບິ່ງ ເບິ່ງ ໄປເບິ່ງບັກມ່ວງກ່ອນ. ຫ້ວຍ ເອົາມາກິນນະ ຈັກໜ່ວຍສອງໜ່ວຍນີ້. ແຊບເລີຍບັກມ່ວງອັນນີ້ທຸກຄົນເອີຍ. ນີ້ ນີ້ ເຮົາເຄີຍກິນປີທີ່ແລ້ວນະ ມັນຫອມ ຫວານ ໝາກບັກໃຫຍ່ ບັກໃຫຍ່. ໄປ ບາດນີ້ໄປເບິ່ງນ້ອງສາ. ໂອ້ ຄັກແລ້ວ ຕຽງເຢັນບໍ່ເຢັນ ແຮກໍມີ ໝູນ້ອຍກໍມີ. ນີ້ພາລູກຊາຍມາຫຼິ້ນນ້ຳມື້ນີ້. ໂອ້ ແຮກໍມີ. ນີ້ໝູນ້ອຍນອນຢູ່ພື້ນຕຽງ. ນີ້ລູກໝູທຸກຄົນ ນີ້ ທີ່ເອົາມາກັບນາຍພານແຫຼະ. ນີ້ ໂຕໃຫຍ່ເດ້ໂຕນີ້ ໝູໂຕທີ່ຍັງເຫຼືອຫັ້ນແຫຼະ ຍັງເຫຼືອໂຕໜຶ່ງ ໂຕເຖິກນະ ຍັງເຫຼືອ. ໂຕນີ້ໂຕແມ່ໂຕນີ້. ມາຮອດກໍຫວ່ານແຫໄວ້ກ່ອນທຸກຄົນເອີຍ ບາດນີ້ຫວ່ານແຊ່ໄວ້ຊື່ໆນະ ຫາວ່າມັນຖືກປາໃຫຍ່ກໍມີ. ນີ້ທຸກຄົນ ເຮົາຫວ່ານໄວ້ແລ້ວ ແຫນ້ອຍໆໜຶ່ງ ແຫບໍ່ໃຫຍ່ນະ. ນີ້ຫວ່ານລົງນີ້ໄວ້ ຫາວ່າມັນຖືກປາຄໍ່ໃຫຍ່ກໍມີ ຫາວ່າໂຊກໝານຂອງເຮົາກໍມີເດ້ທຸກຄົນ. ເອົາ ເອົາມາ ປາໃໝ່ຮະ ມາລະ ເຕັມ ເອົາ ໄດ້ເວລາແລ້ວບາດນີ້ ນ້ອງປາຊິວ ນີ້ ເຮັດຄືມິດຈີດີນີ້ ໄປເອົາທາງໃດມາ? ເອົາທາງໃດກໍໄດ້ ເອົາມັນຫອມນ້ອງນີ້ໂລດນະ. ໄດ້ບໍ່? ໄປໄວ້ ອັນເດມັນກໍໄດ້ ແມ່ປາດຸກກໍມີເຮີ້ຍ. ສ່ຳນີ້ກໍຍັງໄຄແນ່ ບໍ່ຫັ້ນຕິ ສາມໂຕຄັກແນ່ ສາມບາດກໍພໍຕຳ ມັກບໍ່ຫຽງປາ ນີ້ ໂອ້ ປາດຸກ ຖືກປາດຸກນຳ ປາຊິວ ຊິວມີແຕ່ໂຕໃຫຍ່ໆເລີຍ. ເກັບ ເກັບ ແມ່ເຊີຍເກັບ ເອົານີ້ ນີ້ ພາມືຕົບຫູມັນນີ້ ປາດຸກນີ້. ຕົບບໍ່ໄດ້ ມັນກູຈະມີປາກກູ ມັນປັກດອກ ມັນບໍ່ປັກຄົນເຖົ້າເດ້ປາດຸກ. ອີ່ຕົນຄົນເຖົ້າ ມັນອີ່ຕົນຄົນເຖົ້າ. ຮັກແນ່ໂລ ປາໃຫຍ່ບໍ່? ບໍ່ ປາຫຼຸດ ປາດຸດ. ໂອ້ຍ ໄປຈັບແນວນັ້ນ ມັນຊິຫັກເຈົ້າຫັ້ນ ເອົາຖັງຫັ້ນຕັກເອົາ. ຫັກນີ້ ໃສ່ໃນລຸງເທື່ອ. ເອົ້າ ບໍ່ ຫັກແຍງມັນ. ປາດຸກກະໂຕໃຫຍ່. ຫ້ວຍ ໄດ້ສ່ຳນີ້ຈັກ 10 ເທື່ອນີ້ ຫ້ວຍ ສ່ຳຊິອູ້ໄດ້ມື້ແລງ. ລອງກາງມັນບໍ່ຢູ່ນີ້ໃນຂອກ. ແມ່ເຊີຍກໍເຖົ້າແຮງ ຫົວຂາວເບິດແລ້ວ ເກີດວັນໜຶ່ງນີ້ ເກີດບໍ່ມື້. ໂອ້ໂຫ ເປັດຖືກຫຼາຍຂະໜາດຮອບນີ້ທຸກຄົນ. ປາດຸກສອງໂຕນະ ນີ້ ນີ້ ໂຕໜຶ່ງເອົາເຂົ້າຖັງແລ້ວ. ໂຕນີ້ໃຫຍ່ອີ່ຫຼີປາດຸກນີ້ ເຫຼືອງເອີເຫີຢູ່. ໄປແລ້ວກົດເລີຍຫວາ? ມັນຂຶ້ນສີແດງບໍ່? ເອີ ສີແດງກໍບໍ່ກົດ. ໂອ້ ຖືກ ເປັດ ໂອ້ ເປັດກໍເພີເປັດ. ໂອ້ ໂອ້ຍ ປາດຸກ ໂອ້ຍ ຖືກເປັດ ນີ້ ເດ້ ຍັງຢູ່ໂຕໜຶ່ງນີ້ເດ້. ປາດຸກຜູກຄໍໄປ. ມາທາງນີ້. ໂອ້ ປາໂລດອີກແລ້ວ. ຮອບນີ້ບໍ່ປານໃດ ຮອບນີ້ ເປັດມັນເຂົ້າຢູ່ໃນນີ້ສາມໂຕ ກໍເລີຍບໍ່ຖືກ. ຄໍອອກຊ້ຳ ໄດ້ແຕ່ປາດຸກໂຕດຽວນີ້ແຫຼະ ນີ້. ໂອ້ ສ່ຳຊິອູ້ ສ່ຳຊິຕຳ ມີແຕ່ປາຊິວສົດໆເລີຍ ປາຊິວແຊບ. ນ້ຳກໍເລິກເຕີບເດ້ ນ້ຳ. ເອົ້າ ເບິ່ງເດີ ປາຊິເຕັ້ນອີກເດີ. ຜູ້ຕ່ຳພັດຢູ່ເລິກ ຜູ້ສູງພັດຢູ່ຕື້ນ. ຈັກແຫເຂົາຫວ່ານໄປໃສວະ? ໂອ້ຍ ແຫຖືກລອກ. ໂອ້ ເປັດແລ່ນນຳກົດ. ເອົ້າ ເອົ້າ ເອົ້າ. ເອີ ອອກຂ້າງແລ້ວ ມັນອອກແລ້ວ. ບໍ່ໄດ້ກໍມີແຕ່ປາໃຫຍ່ເຕັມໄປ. ມາເກັບ ເກັບ ເກັບ ໄປນຳປາໃຫຍ່ຕົວນັ້ນ. ບັດນີ້ມັນຕ່ຳແລ້ວ ເຮົາຍໍຂຶ້ນໂລດ. ເອີ ຍໍຂຶ້ນໂລດໄດ້. ພໍໄດ້ໄປລະ. ຫາຂ້ອຍລາບນຳເດີ. ໂອ້ຍ ໄປລາບໂລດ. ປາ ໄດ້ຫຼາຍເຕີບເລີຍທຸກຄົນ ທັງປາຊິວ ປາດຸກ ປາຄໍ່ນະ. ສ່ຳຊິກິນມື້ແລງທຸກຄົນເອີຍ. ນີ້ ປາຄໍ່ກະໂຕໃຫຍ່ເຕີບ ປາຄໍ່. ນີ້ ປາຊິວນີ້ ແຕ່ວ່າໜ້ານີ້ມັນຈະບໍ່ມີຂີ້ນະ ປາຊິວທຸກຄົນເອີຍ. ກິນນີ້ ໂອ້ຍ ແຊບຂະໜາດນີ້. ວ້າຍ ປາດຸກ ປາດຸກ ປາດຸກຊິປຶກ ປາດຸກຊິປຶກ ລູກຫຼານອີ່ພໍ່. ອ້າຍ ຕີພໍ່ແຫຼະ ໂອ້ຍ ໂອ້ ເກັ່ງຂະໜາດທຸກຄົນເອີຍ ຕີພໍ່ແຫຼະ. ອີຫຍັງພໍ່ ອີຫຍັງ ອີຫຍັງ? ເອີ ເອົາມັນເຮີ້ຍ ຫຍັງພໍ່? ໄປ ບາດນີ້ ຖືວ່າໄດ້ພໍຢູ່ພໍກິນທຸກຄົນເອີຍ ຖືວ່າກິນສາມຄອບຄົວນະ ພໍດີອີ່ມແລງນະ. ແລ້ວແລງນີ້ກໍຍັງຕອນເຊົ້າອີກເດ້ທຸກຄົນ. ຈັກຊິໄດ້ອີ່ຫຍັງກິນອີກຕອນເຊົ້ານີ້. ໂອ້ ໄກ່ຫຼາຍອີ່ຫຼີ ມີແຕ່ໄກ່ຕີເບິດເດ້ນີ້. ພຸ້ນ ພຸ້ນ ໜ້າມຸມໜ້າແດເບິດແຕ່ລະໂຕ. ໝໍໜຶ່ງຕີກິນມາແລ້ວ 15 ນາທີ. ໂອ້ຍ ໂຕໃດຊິເອົາໃຫ້ຜູກແຂນນີ້? ແມ່ນເບິດບໍ່ ສາມໂຕນີ້? ເອີ ໄປ ບາດນີ້ ເດີນທາງຕໍ່ບາດນີ້. ພຸ້ນແຫຼະ ຄົນສູງເຮົາຄືເກົ່າທຸກຄົນ. ໄດ້ປາຊິວແລ້ວກໍມາຫາເກັບບັກພິກສົດກ່ອນທຸກຄົນເອີຍ. ໄປອູໃສ່ປາຊິວນະ ມັນຈັ່ງຫອມຄັກດີ. ເອົ້າ ງົວເຖິກໂຕນີ້ກໍໃຫຍ່ອີ່ຫຼີ. ໂອ້ ເຮັດໃຫ້ອອກລູກໃໝ່ ອອກລູກໃໝ່ທຸກຄົນເອີຍ. ໂອ້ຍ ທາງເຂົ້ານີ້ ຄັນງົວໄລ່ຊົນນີ້ ປະປົບບໍ່ທັນເດ້ນີ້ ງົວຫ່ວງລູກ. ເອີ ທາງເຂົ້າສວນ. ເອົ້າ ໝາກດົກຂະໜາດທຸກຄົນເອີຍ. ຫາເອົາໝາກແກ່ໆ ມັນຈັ່ງເຜັດ. ຖົ່ວກໍມີ ເບິ່ງ ກິນໝາກຖົ່ວກ່ອນ. ໂອ້ ຫວານຂະໜາດເລີຍ. ມາລະ ລົງມາ. ໂອ້ຍ ຢ່າ ແມ່ຊ່ວຍເອົາ. ໂອ້ຍ ແມ່ຊ່ວຍເອົາປາໄປແລ້ວພຸ້ນ ພຸ້ນ ແມ່ຊ່ວຍເອົາປາໄປແລ້ວ. ກຳລັງຮ້ອນທຸກຄົນເອີຍ. ໂອ້ ເບິ່ງ ລູກສາວໜຶ້ງເຂົ້າແລ້ວບໍ່? ໂອ້ ມາຮອດລູກສາວກໍໜຶ້ງເຂົ້າແລ້ວ. ເກືອໝູແລ້ວບໍ່ລະ? ເກືອແລ້ວບໍ່ໝູຫະ? ລ້າງຖ້ວຍພ້ອມ. ຖືວ່າຍາມແລງນີ້ກະ ຍາມເຊົ້າຍາມແລງນີ້ ຖືວ່າ ຄື່ອງຄອບຄົວເຮືອນຊານນີ້ ລູກສາວເຮັດຮຽບຮ້ອຍເບິດ ໜຶ້ງເຂົ້າ ລ້າງຖ້ວຍ. ຖືວ່ານີ້ແຫຼະ ຜົນງານເຮົາໄປຕອນແລງທຸກຄົນ. ນີ້ ມີແຕ່ປາຊິວ ປາອັນນີ້ກໍມີ ປາດຸກປາຄໍ່ນີ້ກໍມີ ແຕ່ວ່າບໍ່ຫຼາຍນະ ກໍຖືວ່າຕົ້ມແກງກິນໄດ້. ນີ້ເຮົາກໍຊິອູ້ ອູ້ແລ້ວກະອູ້ໃສ່ພິກດິບນຳ ຈັ່ງຫອມດີ ແລ້ວກະຜັກອີ່ຕູນະ. ບັດນີ້ມາເລືອກປາຊິວກ່ອນ. ມີແຕ່ໂຕງາມໆເດ້ປາຊິວນີ້. ເຮັດກິນກັບລູກສາວມື້ນີ້ ລູກສາວເຮັດກິນຊ່ອຍ. ມີແຕ່ໂຕງາມໆປາຊິວ. ອູ້ປານີ້ເຮົາຈະໃສ່ແຕ່ເກືອກັບແປ້ງນົວນະ ແລ້ວກະນ້ຳຈັກໜ່ອຍ. ຄົນໃຫ້ເຂົ້າກັນກ່ອນ. ລະເອົາຜັກຫອມມານີ້. ໃຫ້ລູກສາວເຮັດໃຫ້ກິນມື້ນີ້. ນີ້ ເຮົາຈະເອົາຖ້ວຍງຳໄວ້ແບບນີ້ນະ ໃສ່ແຕ່ເກືອກັບແປ້ງນົວຫັ້ນແຫຼະ ແລ້ວກະຜັກຫອມໃສ່. ທີແລກວ່າຊິໃສ່ຜັກອີ່ຕູ ມັນບໍ່ມີທຸກຄົນ. ລໍປະມານຈັກ 20 ນາທີພຸ້ນ. ນີ້ ລູກສາວເຂົາຊິຈີ່ພິກ ພິກດິບນະ ຫຼືວ່າພິກສົດຫັ້ນແຫຼະ ຕຳແຈ່ວ ເບິດເທົ່ານັ້ນ. ອູ້ປາຊິວ ຕຳແຈ່ວພິກສົດນີ້. ສຸກແລ້ວ ນີ້ ມັນຈະຊິໄໝ້ໝໍ້ພໍແຫ້ງເລີຍ. ປົງລະ ປົງ. ເອົາ ຈີ່ພິກ ບໍ່ຈີ່ໃສ່ຖ່ານໄຟ. ພິກສົດ. ໝົກໃສ່ຂີ້ເຖົ້າແລ້ວມັນຈັ່ງແຊບ. ໃສ່ຄົບແລ້ວບໍ່ເຄື່ອງມັນ? ຄົບແລ້ວ. ລູກສາວເຮັດກິນໃຫ້ກິນມື້ນີ້ ຕຳແຈ່ວແລ້ວກໍອູ້ປານຳ. ຫຶ? ຕົວນີ້ລະເອງ. ແມ່ນບໍ່? ເອົາ ເລື່ອງອີ່ມແທ້ມເລີຍ. ນີ້ ໂອ້ ນີ້ພິກສົດນີ້ ແຈ່ວ. ມາ ມາກິນເຂົ້ານຳກັນ ກິນເຂົ້າແລງ. ແຊບ ບໍ່ໄດ້ກິນເຫິງເລີຍ ອູ້ປາຊິວ. ນະ ເອົາຖ້ວຍໃສ່ສົ້ມຜັກມາແດ່. ມີທັງສົ້ມຜັກພ້ອມ ຜັກບົວ. ນະ ມາແຕ່ໃສ? ມາແຕ່ໃສ? ກິນອົບປາຊິວ ຈະແມ່ນແຊບຂະໜາດທຸກຄົນ ລູກສາວເຮັດນີ້. ພໍ້ກັນວິດີໂອໜ້າທຸກຄົນ ວິດີໂອນີ້ກໍປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມໃນພາກຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.